ການໄດ້ມາກໍເປັນການກັບບ້ານ ເປັນການເຈີເພື່ອນເກົ່າ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ ມາພົບພໍ້ກັນຢູ່ທີ່ເຮືອນຄົວເດີພີ່ນ້ອງ. ຕອນນີ້ກະເພິ່ງຈະພາກັນກິນເຂົ້າກິນນ້ຳແລ້ວເນາະພີ່ນ້ອງ. ເມນູຂອງມື້ນີ້ນັ້ນກໍຄືໝົກປາຄໍ່ ຫຼື ໝົກປາຊ່ອນເນາະພີ່ນ້ອງ. ສາວຕຸກກະກັບບ່າວດອນມື້ນີ້ກະໄປແປງລົດຄືເກົ່າເນາະພີ່ນ້ອງ. ພໍເສັດຈາກການແປງລົດແລ້ວ ແລ້ວກະກັບມາບ້ານເນາະພີ່ນ້ອງ ແລ້ວກະມາແວະແມ່ຂອງບ່າວດອນ ເພິ່ນກໍເລີຍເອົາໝົກປາຊ່ອນມາໃຫ້ເນາະພີ່ນ້ອງ. ກໍພາກັນກິນໝົກປາຊ່ອນຂອງເພິ່ນນັ້ນແຫຼະພີ່ນ້ອງ ກິນແລ້ວລຽບຮ້ອຍແລ້ວເນາະພີ່ນ້ອງ. ສາວຕຸກກໍເລີຍໃຫ້ເອມมี่ພານ້ອງເຂົ້າໄປເບິ່ງທີວີຢູ່ຂ້າງໃນເນາະພີ່ນ້ອງ. ສ່ວນບ່າວດອນເພິ່ນກະລົງໄປຄຸຍໂທລະສັບກັບໝູ່ເພິ່ນຢູ່ຂ້າງລ່າງເນາະພີ່ນ້ອງ. ສາວຕຸກກໍເລີຍມາອັດຄລິບເນາະພີ່ນ້ອງເນາະ ວ່າຈະອັດຄລິບແລ້ວ ແລ້ວກະຈະພາກັນອາບນ້ຳເຂົ້າໄປນອນນັ້ນລະພີ່ນ້ອງ ເພາະວ່າຕອນນີ້ກະເປັນເວລາປະມານ 2 ທຸ່ມ ເກືອບ 3 ທຸ່ມແລ້ວເນາະພີ່ນ້ອງ. ຢູ່ທີ່ບ້ານຂອງສາວຕຸກນະ 3 ທຸ່ມນີ້ດຶກແລ້ວເດ້ພີ່ນ້ອງ ເລີ່ມພາກັນຢາກນອນແລ້ວເນາະພີ່ນ້ອງເນາະ. ສາວຕຸກກະອັດຄລິບແລ້ວ ສາວຕຸກກະຈະໄປອາບນ້ຳນອນແລ້ວເນາະພີ່ນ້ອງ. ແຕ່ກ່ອນຈະເຂົ້າໄປນອນພີ່ນ້ອງ ສາວຕຸກເອງກະມີເລື່ອງລາວດີໆ ທີ່ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຟັງໄປນຳກັນເນາະພີ່ນ້ອງ. ເປັນເລື່ອງລາວກ່ຽວກັບໄທລາວຂອງເຮົາຄືເກົ່ານັ້ນລະພີ່ນ້ອງ. ຄືຊ່ວງນີ້ແບບວ່າເລື່ອນໄປທາງໃດມີແຕ່ສິ່ງດີໆ ມີແຕ່ຄວາມຊົງຈຳດີໆ ລະຫວ່າງໄທກັບລາວເນາະພີ່ນ້ອງ. ແລະ ເລື່ອງລາວທີ່ສາວຕຸກຈະເອົາມານຳສະເໜີໃນມື້ນີ້ກໍຄື ເປັນເລື່ອງລາວທີ່ພະເຈົ້າຢູ່ຫົວ ແລະ ພະລາຊະນີແຫ່ງປະເທດໄທເນາະພີ່ນ້ອງ ທັງສອງພະອົງໄດ້ສະເດັດມາເຢືອນທີ່ ສປປ ລາວເນາະພີ່ນ້ອງ. ເຊິ່ງການມາຂອງທັງສອງພະອົງໃນຄັ້ງນີ້ ຄືທັງສອງພະອົງໄດ້ຂັບເຄື່ອງບິນມາດ້ວຍພະອົງເອງເນາະພີ່ນ້ອງ. ພະເຈົ້າຢູ່ຫົວເປັນຄົນຂັບເນາະພີ່ນ້ອງ, ພະລາຊິນີເປັນຜູ້ຊ່ວຍເນາະພີ່ນ້ອງ. ຄືແບບວ່າສາວຕຸກເຫັນແລ້ວ ສາວຕຸກເວົ້າຍາມໃດ ສາວຕຸກກະຊື່ນຊົມໃນຄວາມເກັ່ງ ໃນຄວາມພະປີຊາສາມາດຂອງທັງສອງພະອົງເນາະພີ່ນ້ອງ. ເຫັນຍາມໃດ ເບິ່ງຍາມໃດກະຊື່ນຊົມໃນຄວາມເກັ່ງຂອງທັງສອງພະອົງເນາະພີ່ນ້ອງເນາະ. ແລ້ວພໍທັງສອງພະອົງເຖິງ ສປປ ລາວເນາະພີ່ນ້ອງ ກະມີທາງລັດຖະບານແຫ່ງປະເທດລາວເນາະພີ່ນ້ອງ ພາກັນມາຕ້ອນຮັບທັງສອງພະອົງດ້ວຍຄວາມຮັກ ແລະ ດ້ວຍຄວາມອົບອຸ່ນເນາະພີ່ນ້ອງ. ເຊິ່ງທັງສອງພະອົງໄດ້ສະເດັດລົງຈາກເຄື່ອງບິນ ກະໄດ້ມາທັກທາຍຜູ້ທີ່ມາລໍຕ້ອນຮັບເນາະພີ່ນ້ອງ. ເຊິ່ງການທັກທາຍຂອງທັງສອງຝ່າຍກະ ໂອ້ຍ ພີ່ນ້ອງ ສາວຕຸກເຫັນແລ້ວ ສາວຕຸກຮູ້ສຶກອົບອຸ່ນ ແລ້ວກະຮູ້ສຶກມີຄວາມສຸກທີ່ສຸດເລີຍເນາະພີ່ນ້ອງເນາະ. ແລະ ສາວຕຸກກະເຊື່ອໄດ້ເລີຍນະພີ່ນ້ອງ ວ່າທັງສອງພະອົງເພິ່ນໄດ້ສະເດັດມາດ້ວຍຫົວໃຈທີ່ຮັກ ແລະ ມີຄວາມຜູກພັນຕໍ່ປະເທດລາວເນາະພີ່ນ້ອງ. ຖ້າຫາກວ່າພະອົງບໍ່ຮັກ ພະອົງຈະບໍ່ສະເດັດມາເນາະພີ່ນ້ອງເນາະ. ເຊິ່ງຕຸກເຫັນແລ້ວມີຄວາມສຸກເນາະພີ່ນ້ອງ ແລະ ສາວຕຸກເອງກະພໍໄດ້ຍິນຄຳເວົ້າຄຳໜຶ່ງ ຈາກພະເຈົ້າຢູ່ຫົວແຫ່ງປະເທດໄທເນາະພີ່ນ້ອງ, ພະອົງໄດ້ເວົ້າອອກມາຄຳນີ້ ສາວຕຸກແຮ່ງຮູ້ສຶກດີໃຈ ແລະ ຮູ້ສຶກມີຄວາມສຸກທີ່ສຸດເລີຍເນາະພີ່ນ້ອງ ທີ່ໄດ້ຍິນຄຳເວົ້າຄຳນີ້ຈາກພະເຈົ້າຢູ່ຫົວແຫ່ງປະເທດໄທເນາະພີ່ນ້ອງ. ພະອົງບອກວ່າການມາປະເທດລາວຄັ້ງນີ້ເໝືອນໄດ້ກັບບ້ານ ແລະ ເໝືອນໄດ້ກັບມາຫາເພື່ອນເກົ່າເນາະພີ່ນ້ອງ. ເຊິ່ງຕຸກໄດ້ຍິນຄຳເວົ້ານີ້ຈາກພະເຈົ້າຢູ່ຫົວແຫ່ງປະເທດໄທພີ່ນ້ອງ, ສາວຕຸກຮູ້ສຶກຊາບຊຶ້ງ ແລະ ດີໃຈທີ່ສຸດເລີຍເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ເປັນຄລິບທີ່ຄົນລາວຫຼາຍໆຄົນພໍໄດ້ຍິນຄຳເວົ້ານີ້ຈາກພະເຈົ້າຢູ່ຫົວແຫ່ງປະເທດໄທ, ສາວຕຸກເຊື່ອໄດ້ເລີຍນະພີ່ນ້ອງວ່າຄົນລາວຫຼາຍໆຄົນຈະຊາບຊຶ້ງ ຊາບຊຶ້ງໃນຄຳເວົ້າຂອງພະອົງຢ່າງແນ່ນອນເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ກ່ອນອື່ນໝົດ ສາວຕຸກເອງກະຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເດີ ທີ່ຈະເອົາຄລິບດີໆນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ການໄດ້ມາກໍເປັນການກັບບ້ານ ເປັນການເຈີເພື່ອນເກົ່າ ແລະ ກະຊັບມິດຢ່າງໜ້າຊື່ນໃຈທີ່ສຸດ. ແລ້ວກໍບ້ານເຮົາກໍຢູ່ໃກ້ຄຽງກັນ ເດີນທາງມາກໍງ່າຍ. ຂໍຂອບຄຸນທ່ານ ຂໍຂອບ ຄຸນທຸກໆຄົນທີ່ໃຫ້ຄວາມຕ້ອນຮັບດ້ວຍຄວາມມິດໄມຕີ ແລະ ການຢ້ຽມຄັ້ງກ່ອນກໍຍັງຢູ່ໃນຫົວໃຈດ້ວຍຄວາມປຶ້ມປີຕິ ແລ້ວກໍຍັງປະທັບໃຈທີ່ທ່ານໄດ້ເຄີຍໃຫ້ການຕ້ອນຮັບດ້ວຍຕົນເອງ ກໍຂໍຂອບຄຸນ ແລ້ວກໍຂໍໃຫ້ຄວາມຮັກຄວາມໃກ້ຊິດຂອງເຮົາດຳເນີນກັນຕໍ່ໄປຢ່າງມີຄວາມສຸກທີ່ສຸດ. ຂອບຄຸນຄັບ. ນີ້ລະພີ່ນ້ອງ ຄືແບບວ່າສາວຕຸກນະໄດ້ຍິນຄຳເວົ້ານີ້ຈາກພະເຈົ້າຢູ່ຫົວເນາະພີ່ນ້ອງ. ສາວຕຸກເປັນຄົນລາວຄົນໜຶ່ງເດ້ພີ່ນ້ອງ ທີ່ແບບວ່າຮັກ ແລ້ວກະເທີດທູນໃນພະເຈົ້າຢູ່ຫົວແຫ່ງປະເທດໄທເນາະພີ່ນ້ອງ. ເພາະວ່າຄົນລາວທຸກຄົນພີ່ນ້ອງ ທີ່ຜ່ານມາຮັບຮູ້ເນາະພີ່ນ້ອງ ວ່າທາງພະເຈົ້າຢູ່ຫົວແຫ່ງປະເທດໄທ ພະອົງຊົງມີຄວາມເມດຕາຕໍ່ຄົນລາວເນາະພີ່ນ້ອງ. ພໍພະອົງໄດ້ມາຢ້ຽມຢາມປະຊາຊົນລາວແລ້ວ ພະອົງໄດ້ເວົ້າຄຳນີ້ຂຶ້ນມາ ສາວຕຸກຮູ້ສຶກດີໃຈ ແລະ ຮູ້ສຶກມີຄວາມສຸກໃນຄຳເວົ້ານີ້ເນາະພີ່ນ້ອງ. ສາວຕຸກເປັນຄົນລາວຄົນໜຶ່ງທີ່ຮັກ ແລະ ເທີດທູນໃນພະເຈົ້າຢູ່ຫົວແຫ່ງປະເທດໄທເນາະພີ່ນ້ອງ ແລະ ຮັກປະເທດໄທ ແລະ ຮັກຄົນໄທເນາະພີ່ນ້ອງ. ສາວຕຸກເອງກໍເຄີຍໄດ້ຍິນຄຳເວົ້າດີໆແບບນີ້ຈາກປະຊາຊົນໄທ ຈາກຄົນໄທທຸກຄົນເນາະພີ່ນ້ອງ. ຄືສາວຕຸກເອງກະໄດ້ທຳຢູທູບເນາະພີ່ນ້ອງ ສາວຕຸກກະໄດ້ກຳລັງໃຈດີໆຈາກທາງພໍ່ແມ່ FC ຝັ່ງໄທນີ້ຄ່ອນຂ້າງຫຼາຍເລີຍເນາະພີ່ນ້ອງ. ທາງຝັ່ງ FC ຝັ່ງໄທເພິ່ນຮັກຄົນລາວເນາະພີ່ນ້ອງ ເພິ່ນໄດ້ສົ່ງມາໃຫ້ກຳລັງໃຈສາວຕຸກນີ້ຄ່ອນຂ້າງຫຼາຍເນາະພີ່ນ້ອງ. ແຄ່ນີ້ສາວຕຸກກະຍັງດີໃຈແລ້ວພີ່ນ້ອງ ທີ່ທາງຊາວໄທ ທີ່ທາງປະຊາຊົນໄທນະ ມີຄວາມຮັກ ມີຄວາມເມດຕາຕໍ່ຄົນລາວເນາະພີ່ນ້ອງ. ສາວຕຸກຍັງມີຄວາມສຸກແລ້ວເນາະພີ່ນ້ອງເນາະ. ແລ້ວພໍສາວຕຸກມາໄດ້ຍິນຄຳເວົ້ານີ້ຈາກພະເຈົ້າຢູ່ຫົວແຫ່ງປະເທດໄທເນາະພີ່ນ້ອງ ພະອົງຊົງຮັກ ແລະ ເມດຕາປະຊາຊົນລາວ ແລະ ປະເທດລາວເນາະພີ່ນ້ອງ. ສາວຕຸກເປັນຄົນລາວຄົນໜຶ່ງທີ່ໄດ້ຍິນຄຳເວົ້ານີ້ແລ້ວ ສາວຕຸກເຊິ່ງນ້ຳຕາຊິໄຫຼເນາະພີ່ນ້ອງເນາະ. ສາວຕຸກເອງກະຕ້ອງຂໍຂອບພະຄຸນພະເຈົ້າຢູ່ຫົວແຫ່ງປະເທດໄທເນາະພີ່ນ້ອງ ທີ່ພະອົງນະຮັກ ແລະ ເມດຕາປະຊາຊົນລາວ ແລະ ປະເທດລາວເຖິງຂະໜາດນີ້ເນາະພີ່ນ້ອງເນາະ. ທີ່ຜ່ານມາເຮົາກະໄດ້ສຳຜັດມາໂດຍຕະຫຼອດເນາະພີ່ນ້ອງ ບໍ່ວ່າຈະເກີດເຫດການຫຍັງກະແລ້ວແຕ່ກັບປະເທດລາວເນາະພີ່ນ້ອງ ຈະມີທາງປະເທດໄທນະ ຄອຍຍື່ນມືເຂົ້າມາຊ່ວຍເຫຼືອທາງຄົນລາວຢູ່ຕະຫຼອດເວລາເນາະພີ່ນ້ອງ. ສາວຕຸກຮູ້ສຶກຊາບຊຶ້ງ ສາວຕຸກຮູ້ສຶກຊາບຊຶ້ງໃນນ້ຳໃຈຂອງຄົນໄທຢູ່ສະເໝີເນາະພີ່ນ້ອງເນາະ. ແລ້ວມາຄັ້ງນີ້ພີ່ນ້ອງ ທີ່ໄດ້ຍິນຄຳເວົ້າດີໆແບບນີ້ຈາກພະເຈົ້າຢູ່ຫົວເນາະພີ່ນ້ອງ ແບບວ່າສາວຕຸກໄດ້ຍິນແລ້ວ ສາວຕຸກນ້ຳຕາຊິໄຫຼເນາະພີ່ນ້ອງເນາະ. ພະອົງເປັນເຖິງເຈົ້າແຜ່ນດິນແຫ່ງປະເທດໄທເນາະພີ່ນ້ອງ ພະອົງຢູ່ສູງສຸດເລີຍເນາະພີ່ນ້ອງ ແຕ່ວ່າພະອົງນະຍັງແບບວ່າໃຫ້ຄວາມເມດຕາ ແລະ ໃຫ້ຄວາມຮັກຕໍ່ເພື່ອນບ້ານ ຕໍ່ປະຊາຊົນລາວ ຕໍ່ຄົນລາວເຖິງຂະໜາດນີ້ເນາະພີ່ນ້ອງ. ສາວຕຸກຂໍຂອບຄຸນ ແລະ ສາວຕຸກເອງກໍຂໍອວຍພອນໃຫ້ທັງສອງພະອົງຈົ່ງມີສຸຂະພາບແຂງແຮງເນາະພີ່ນ້ອງ ແລະ ສາວຕຸກເອງກໍຂໍໃຫ້ທັງສອງພະອົງຊົງພະຈະເລີນເນາະພີ່ນ້ອງ. ສາວຕຸກເຊື່ອໄດ້ເລີຍນະພີ່ນ້ອງວ່າ ຄົນລາວຫຼາຍໆຄົນທີ່ໄດ້ຍິນຄຳເວົ້ານີ້ຈະຄິດຄືກັນກັບສາວຕຸກເນາະພີ່ນ້ອງ. ຂອບຄຸນ ແລະ ຊາບຊຶ້ງຈົນນ້ຳຕາຊິໄຫຼເນາະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.